ມາເອົາກ້ານຕານ. ເອົາໄປເຮັດອີ່ຫຍັງ ກ້ານຕານນະ? ເອົາໄປໄວ້ເຮັດຕູບ. ເອົາໄປເຮັດຕູບນະ ໄປແຊມຮົ້ວ. ເອົາໃບຫຼືເອົາຫຍັງມັນ? ຫຶ? ເອົາໃບຫຼືເອົາຫຍັງມັນ? ເອົາກ້ານ. ນີ້ນະພີ່ນ້ອງ ຕົ້ນຕານເຮົາປູກໄວ້ ອາຍຸໄດ້ 18 ປີແລ້ວພີ່ນ້ອງ. ປູກແບບວ່າກັນເຈື່ອນເນາະ ພວກເຮົາປູກຫຼາຍຕົ້ນ ແຕ່ວ່າມັນໄຫຼໄປນຳກໍມີ ສະນັ້ນແຫຼະ ມັນກໍມີບໍ່ຫຼາຍເນາະ. ນີ້ ອັນນັ້ນໃບເຕີຍພີ່ນ້ອງ ສະບາຍວ່າບໍ່ຮູ້ວ່າຊິເຮັດອັນນັ້ນ ເຮັດປະເພດໃດ ເຮັດອີ່ຫຍັງກໍເຂົາເອີ້ນເຄື່ອງໃຊ້ປະເພດໃດເນາະ. ໃບເຕີຍສະບາກໍບໍ່ເປັນແດ່ ວ່າຊິຊອກວິທີເຮັດຢູ່ເດ້ພີ່ນ້ອງ. ກ້ານຕານເດ ເຮົາໃຊ້ຫຍັງໄດ້ແດ່ພີ່ນ້ອງ ແນະນຳສະບາມາແດ່ເດີ. ອັນນີ້ເພິ່ນຕັດກອງໄວ້ພີ່ນ້ອງ ເຮົາກໍເລີຍຊິມາເອົາເນາະ. ສະບາກໍບໍ່ຮູ້ຊິເອົາໄປເຮັດອີ່ຫຍັງເນາະພີ່ນ້ອງເນາະ ກໍເລີຍຄິດໄດ້ແຕ່ວ່າຊິເອົາໄປແຊມຫຼັກຮົ້ວເນາະ. ກ້ານຕານນີ້ມັນດີດີເດ້ ມັນທົນແຮງພີ່ນ້ອງ ເທົ່າໃດປີມັນກໍບໍ່ໄດ້ດອກງ່າຍໆເນາະ. ອາຊາເຮົາສັງເກດເບິ່ງຜ່ານມາຫັ້ນນະ ແລ້ວດັງໄຟກໍໄດ້ຢູ່ ເວລາໄມ້ມັນແຫ້ງມັນກໍລຸກດີຢູ່ ແຕ່ວ່າເຮົາບໍ່ຮູ້ແນວຊິເຮັດເນາະ ກໍເລີຍເອົາໄປເຮັດຫຼັກຮົ້ວເອົາ. ໃຜມີເຕັກນິກ ມີວິທີເຮັດແນວດີໆ ມີປະໂຫຍດ ກໍຊ່ວຍຄອມເມັນສະບາແດ່ເດີພີ່ນ້ອງ. ຄັນອັນຈຳພວກສານຕິບເຂົ້າຂາຍກະແຕ່ກີ້ເນາະ ສະໄໝແຕ່ກີ້ແມ່ນເພິ່ນໃຊ້ອັນກ້ານຕານນີ້ແຫຼະພີ່ນ້ອງ ເຮັດຕີນຕິບເຂົ້າເນາະ. ແຕ່ປັດຈຸບັນນີ້ເພິ່ນກະໃຊ້ອັນພລາສຕິກ ຫຼືວ່າເປັນທໍ່ນ້ຳ ທໍ່ສີຟ້າເນາະພີ່ນ້ອງ ມາໃຊ້ເຮັດຕີນຕິບເຂົ້າແທນ. ອັນນີ້ບັນຍາກາດທີ່ວ່າຕອນນາງແຫວນກັບນ້ອງສາວເພິ່ນເນາະ ພາກັນຊິຂົນອັນກ້ານຕານເມືອທຸກຄົນ. ມັນຈະມື່ນເນາະ ມັນຈະອັນມັດກໍບໍ່ຢູ່ຫັ້ນນະ ເພິ່ນກໍເລີຍໃຫ້ນ້ອງເພິ່ນຂຶ້ນໄປຂີ່ລໍ້ພີ່ນ້ອງ ເພື່ອຈະເຕັງກ້ານຕານໄວ້ເນາະ ແຕ່ສຸດທ້າຍກໍບໍ່ໄດ້. ເບິ່ງຊຸດນີ້ຄືຊິເປັນແນວໃດ ຮ້ອນຫຼືໜາວ? ໂອ້ຍ ເຂົາວ່າຊຸມເຈົ້າແບກເພິ່ນຮ້ອນແລ້ວປານນີ້ນັ້ນ. ຕອນມາຫັ້ນມັນໜາວແຮງທຸກຄົນເອີຍ ບັດຕອນນີ້ຫັ້ນ ໂອ້ ແດດແທ້ແດດວ່າ. ໂອ້ ເບິ່ງຊຸດ ເບິ່ງຊຸດຫັ້ນນະ ງາມສົມກະເຮຍ. ຕອນມາຫັ້ນແມ່ນໜາວແຮງທຸກຄົນ ມື້ເຊົ້ານີ້ໜາວເນາະ. ລັງແກເດັກນ້ອຍເດີຫັ້ນເດີ ໜັກບໍ່? 500 ໝາກມັນບໍ່ມີບໍ່ຕົ້ນນະຫະ? ມີຢູ່ເນາະ. ໂອ້ ຄັກອີ່ຫຼີ ຕົ້ນກະທັນຫຼາຍໆ. ນີ້ ອັນນີ້ກໍໝາກກະທັນ.